ຍັງໝໍ້ທອງບໍ່? ໝໍ້ທອງແດງແນ່ເນາະ. ເອີ ຄັກເລີຍ ຄອກໄກ່ ຄອກລະຕົວ ຕົ້ມໄກ່ ໝໍ້ທອງແດງພີ່ນ້ອງ. ນັ້ນໜ້າຈະແມ່ນເຮືອນຄົນເນາະ. ແມ່ນແລ້ວ. ເພິ່ນໃສ່ນ້ຳເຊເນາະ. ອາກາດເລີ່ມໜາວແລ້ວພີ່ນ້ອງ ປະຊາຊົນກໍເລີ່ມອອກມາຜິງໄຟ ດັງໄຟຜິງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. EP ນີ້ເຮົາເດີນທາງມາຮອດບ້ານຕາແຫຼກ ເມືອງເຊໂປນ ແຂວງສະຫວັນນະເຂດ ມາຊົມວິຖີຊີວິດຍາມເຢັນຂອງຊາວບ້ານ ບ້ານຕາແຫຼກ. ເອົາ ຕອນນີ້ເຮົາພາກັນເຂົ້າໄປເບິ່ງວິຖີຊີວິດການເປັນຢູ່ ລະຫວ່າງຕອນແລງກັບຕອນເຊົ້າ. ເຮົາຊິຫາເກັບບັນຍາກາດມາໃຫ້ເບິ່ງ ແລ້ວກໍໄປຮັບເບິ່ງຮັບຊົມນຳກັນພີ່ນ້ອງ. ຖ່າຍຕະຫຼອດ ບໍ່ມາຊ່ວຍເຫຼືອລາວ. ເຮືອນຫຼັງນີ້ ເອີ ນ້ອງປອນ. ບັນຍາກາດຍາມແລງພີ່ນ້ອງ. ແສງຕາເວັນຄ່ອຍລັບລົງແລ້ວ. ອາກາດເລີ່ມໜາວແລ້ວພີ່ນ້ອງ ປະຊາຊົນກໍເລີ່ມອອກມາຜິງໄຟ ດັງໄຟຜິງ ນັ່ງຈຸ້ມກັນແຕ່ລະຫຼັງຄາເຮືອນ. ນີ້ກໍເປັນເຮືອນຊານບ້ານຊ່ອງຂອງພີ່ນ້ອງຊາວບ້ານຕາແຫຼກ. ບ້ານຕາແຫຼກກໍເປັນບ້ານທີ່ບໍ່ມີໄຟຟ້າ ຫ່າງໄກຄວາມຈະເລີນພີ່ນ້ອງ. ເປັນບ້ານບໍ່ມີໄຟຟ້າ ເປັນໝູ່ບ້ານທີ່ໃຫຍ່ຕິດກັບແຄມເຊ. ຄົນໃນບ້ານກໍອາໄສໃຊ້ໂຊລາເຊວ. ນັ້ນໜ້າຈະແມ່ນເຮືອນຄົນເນາະ. ແມ່ນແລ້ວ. ໂອ້ ເພິ່ນໃສ່ນ້ຳເຊເນາະ. ເຮືອນຊານບ້ານຊ່ອງ ສ່ວນຫຼາຍກໍຍັງແອ້ມດ້ວຍຝາໄມ້ໄຜ່. ແລງມາຫຼານນ້ອຍເພິ່ນກໍອອກມາຫຼິ້ນ. ເປັນບັນຍາກາດທີ່ເຮົາຫາໄດ້ຍາກ ຍາມແລງເທົ່ານັ້ນທີ່ສາມາດເຫັນແບບນີ້. ເຮົາກັບທີມງານກະເວົ້າກັນວ່າຊິຕັດສິນໃຈເດີນທາງມາພັກແຮມຢູ່ນີ້ ຫຼືວ່ານອນຄ້າງຄືນຢູ່ນີ້ໜຶ່ງຄືນ ເພື່ອເກັບພາບບັນຍາກາດຕອນເຊົ້າ ແລະ ຕອນແລງມາໃຫ້ພໍ່ແມ່ພີ່ນ້ອງເບິ່ງ. ເຮືອນຫຼັງນີ້ແອ້ມດ້ວຍຝາໄມ້ໄຜ່ ແລະ ມຸງດ້ວຍຝາໄມ້ໄຜ່. ຈອມຈິກດ້ວຍຫຍ້າ. ຫຼັງນີ້ນີ້ງາມເນາະ. ງາມຫຼັງນີ້ ແອ້ມດ້ວຍໄມ້ໄຜ່ ແລ້ວກໍມຸງດ້ວຍໄມ້ໄຜ່ທັງນັ້ນເລີຍ. ບ້ານສວນຢະ. ສະແງດ ສະແງດບໍ່? ແນ່ໆ ໃຫ້ເຮົາແຮງເອົາ. ເອົາແຕ່ ໂອ້ຍ ສະແງດເດ້. ອາ ເຍົາລະ. ເພິ່ນວ່າແນວນີ້ແຫຼະ ພີ່ນ້ອງລາວເທິງນະ ໜາວກໍຜິງໄຟ ຕອນກາງຄືນກໍຜິງໄຟ ຜ້າຫົ່ມກໍບໍ່ມີ ເພິ່ນວ່າ. ເຮັດສວນມັນບໍ່? ບໍ່ໄດ້ບໍ່? ເຮັດມັນປີນີ້ບໍ່ໄດ້ບໍ່? ຕະບຶນນາປະອິດ. ເພິ່ນວ່າເພິ່ນເຮັດມັນກັນປີນີ້ ແຕ່ບໍ່ມີຄົນເຂົ້າມາຊື້. ໄປເຮັດມັນເມື່ອຍລ້າໆ ເຮັດຢູ່ຝັ່ງເຊເບື້ອງນັ້ນ ເພິ່ນວ່າ ຫວຽດເປັນຄົນມາຈ້າງໃຫ້ເຮັດ ແຕ່ວ່າສຸດທ້າຍຫວຽດບໍ່ມາເອົາ. ໂອ້ ແມ່ກີ້ຄັບ. ເຈົ້າ ຂອບໃຈ ຂອບໃຈ ຢ່າເອີຍ. ແມ່ເຖົ້າເພິ່ນວ່າ ຢູ່ເຂດນີ້ນະ ບໍ່ມີບ່ອນຮັບຈ້າງ ອາໄສປູກມັນໃຫ້ຫວຽດ ຫວຽດວ່າຊິມາຊື້ ແຕ່ສຸດທ້າຍຫວຽດກໍບໍ່ມາຊື້ ເພິ່ນວ່າຫົນທາງມາບໍ່ໄດ້ ມັນຍາກ ກໍຍາກອີ່ຫຼີພີ່ນ້ອງເອີຍ. ຕາມຊຸມພວກທີມງານພວກເຮົາເດີນທາງມານະ ແມ່ນຍາກອີ່ຫຼີ ຄືເພິ່ນຢູ່ຝັ່ງເຊເບື້ອງນີ້ເນາະ ຊິຮັບຈ້າງເຮັດຫຍັງກໍບໍ່ໄດ້ ມັນບໍ່ມີບ່ອນເຮັດ ກໍບໍ່ແມ່ນພຸ້ນໄປໄກໆ ພຸ້ນໄປຮອດບ້ານອື່ນພຸ້ນ ຂ້າມພູຂ້າມນ້ຳຈັກເທົ່າໃດໜ່ວຍ. ເພິ່ນວ່າເຮັດມັນກະເອົາແຮງໝູ່ຈົນເມື່ອຍ ແຕ່ສຸດທ້າຍກໍບໍ່ໄດ້ ມັນບໍ່ໄດ້ຂາຍ ເພາະວ່າຫວຽດບໍ່ມາເອົາ. ເຂດນີ້ກໍຖືວ່າທຸກຍາກລຳບາກຫຼາຍພີ່ນ້ອງ ບໍ່ມີໝ່ອງຮັບຈ້າງ ຖ້າຢາກຮັບຈ້າງກໍ ອັນນີ້ກໍເປັນບັນຍາກາດທີ່ເຮົາເລາະຊົມວິຖີຊີວິດ ແລ້ວກໍຖາມໄຖ່ຂ່າວໆຂອງພໍ່ແມ່ພີ່ນ້ອງທີ່ຢູ່ບ້ານລະເຕືອງນີ້ ບ້ານຕະແຫຼກ ຂໍອະໄພເນາະ ບ້ານລະແຕກ ບ້ານຕະເຫຼືອງ. ເອົາ ເຮົາໄປເລາະເບິ່ງອີກ ຖ້າມີເຮົາກໍຊິເກັບກຳພາບບັນຍາກາດມາໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ. ເຮືອນຫຼັງນີ້ກໍງາມເດ້ພີ່ນ້ອງເອີຍ ເພິ່ນແອ້ມດ້ວຍຝາໄມ້ໄຜ່ ມຸງດ້ວຍຝາໄມ້ໄຜ່ ແລະໃຊ້ໄມ້ຕອກເປັນຮູບຕົວວີ ຂຶ້ນໄປເຕັງເທິງຫຼັງຄາ. ຂ້າງໆໜ້າຈະເປັນເຮືອນເກົ່າຂອງເພິ່ນ ແລ້ວຕອນນີ້ເພິ່ນເຮັດຂຶ້ນມາໃໝ່. ເຮືອນຫຼັງນີ້ໜ້າຈະເປັນເຮືອນຂອງຫົວໜ້າໜ່ວຍບໍ ຫຼືວ່າຈັ່ງໃດ? ເຮົາຊິມາພັກແຮມຢູ່ເຮືອນຫຼັງນີ້ລະພີ່ນ້ອງ ຈະມາຄ້າງຄືນຢູ່ເຮືອນຫຼັງນີ້ກັບພີ່ນ້ອງທາງບ້ານຜູ້ເຮົາຮູ້ຈັກເພິ່ນ ເພິ່ນມາເຍົາຢູ່ທີ່ ມາວຽກມາງານເພິ່ນ ເພິ່ນບອກໃຫ້ນອນພັກແຮມຢູ່ນີ້ກໍໄດ້. ເຮືອນຫຼັງນີ້ຊົງເດີມເລີຍພີ່ນ້ອງ ຫຼັງຄາມຸງດ້ວຍຫຍ້າ. ເປັນເຮືອນທີ່ມີຊານຕິດຕໍ່ກັນ ປິ່ນໜ້າເຂົ້າຫາກັນ ເປັນເຮືອນຊົງເດີມ ເປັນເຮືອນລຸ້ນເກົ່າ ສະໄໝແຕ່ເກົ່າ ເພິ່ນຈະເຮັດແບບນີ້. ເຮືອນທີ່ປິ່ນໜ້າເຂົ້າຫາກັນ ແລ້ວມີຊານຢູ່ທາງກາງ. ເຮືອນເກົ່າຂອງພີ່ນ້ອງຊົນເຜົ່າບະລູ ຊົງເກົ່າຊົງເດີມເລີຍ. ເລີ່ມມືດແລ້ວເນາະພີ່ນ້ອງ ຕາເວັນຕົກດິນແລ້ວ ຈະເອົາແບ້ເອົາງົວເຂົ້າຄອກເຂົ້າເຮືອນລະ. ຄອກງົວ. ນະ ທີມງານເຮົາພາກັນໄລ່ແບ້ເຂົ້າຄອກໃຫ້ພີ່ນ້ອງເພິ່ນ. ງົວເຕັມເຮືອນເລີຍຫຼັງນີ້. ບ້ານສວນ ບ້ານສວນ. ບ້ານສວນ ບ້ານກວນ ຫິວເຂົ້າ. ທີມງານເຮົາຫິວເຂົ້ານະ. ໂອ້ 14 ຄົນ ແບ່ງກັນຢູ່ເຮືອນນັ້ນແດ່ທ່ານຜູ້ຊົມ ເຮືອນຕໍ່ໜ້າເຮົານີ້ແດ່ ສອງສາມຫຼັງ ຕົວນັ້ນກໍແມ່ນ ສີ່ຫ້າ ຫ້າໂຕເນາະງົວ ຫຼັງບໍ່ສິດນີ້ກໍແມ່ນ. ຍາມແລງມາລະໜາວ ຜິງໄຟແລ້ວບັດນີ້ເນາະ. ຫຍັງ ໝໍ້ທອງບໍ? ໝໍ້ທອງແດງແນ່ເນາະ. ເອີ ຄັກເລີຍ ຄອກໄກ່ ຄອກລະໂຕ ຕົ້ມໄກ່. ໝໍ້ທອງແດງພີ່ນ້ອງ. ຂອງເກົ່າແກ່ທີ່ຫາເບິ່ງໄດ້ຍາກ. ຕາມຊົນນະບົດ. ຕົ້ມຂອງກິນເດ້. ສະບາຍດີ. ຕົ້ມຫຍັງອັນນີ້? ຕົ້ມຫຍັງ? ບັນຊວນ ບັນຊວນ. ຕົ້ມຫຍັງ? ຕົ້ມໝູ. ໂອ້ ມາຕົ້ມໝູບໍ່ນີ້? ຕົ້ມໝູ ແມ່ນຂອງທຳມະດາ. ໝູເອົາໄວ້ເຍົາຕອນແລງນີ້ບໍ່? ຍາວ ນີ້ດັງຕົວນີ້ຍາວກັນ ຕົວນີ້ດອກ. ເຍົາຄືກັນຫັ້ນແຫຼະ. ເຍົາຈັກໜ້ອຍນີ້ບໍ່? ໝູນີ້ຕົ້ມເຍົາຈັກໜ້ອຍນີ້ບໍ່? ເຍົາມາແລ້ວ ເປັນຮີດຄົນ ເຍົາທຸກປີບໍ່? ປີລະເທື່ອບໍ່? ໜ້າຈະ ເພິ່ນເຄີຍເຮັດເນາະ ເພິ່ນເຄີຍເຮັດ. ຄ້າຂາຍໄດ້ກໍໜ້າຈະເຮັດລະປະມານນັ້ນ. ນີ້ເດ້ ພໍ່ແມ່ພີ່ນ້ອງທ່ານຜູ້ຊົມ ຄ່ຳມາແລ້ວເຮືອນຫຼັງໃດກໍກອງໃຜກອງມັນເດ້ ກອງໄຟຫັ້ນນະ ຈຸ້ມໃຜຈຸ້ມມັນໂລດນີ້. ທາງນີ້ຈຸ້ມໜຶ່ງນີ້ ພຸ້ນຈຸ້ມໜຶ່ງ ແລ້ວນີ້ກໍຈຸ້ມໜຶ່ງ. ຈັ່ງໃດກ່ອນ ຈັ່ງໃດກ່ອນ. ຈັ່ງໃດເດ້ ພຸ້ນ ໄປຫາອ້າຍຈ້ອຍກ່ອນ. ເພິ່ນວ່າເພິ່ນຮ້ອງກິນເຂົ້ານະ ເຂົາແຕ່ງພາເຂົ້າມາໃຫ້. ໂອເຄເນາະ ທ່ານຜູ້ຊົມ ນີ້ກໍເປັນບັນຍາກາດຕອນແລງໆ ທີ່ພວກເຮົາເດີນທາງມາຮອດ ແລ້ວກໍເກັບກຳຂໍ້ມູນຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເປັນບັນຍາກາດຂອງບ້ານຕະແລກລະແຕກ ທີ່ພວກເຮົາມາຮອດ ແລ້ວກໍຖ່າຍທຳບັນຍາກາດຕອນຍາມແລງ. ພວກເຮົາຈະຄ້າງຄືນຢູ່ນີ້ພໍ່ແມ່ພີ່ນ້ອງ ແລ້ວມື້ອື່ນເຊົ້າກໍຈະເກັບກຳເອົາພາບບັນຍາກາດຕອນເຊົ້າໃນໝູ່ບ້ານມາໃຫ້ເບິ່ງ. EP ນີ້ກໍຂໍຈົບລົງພຽງເທົ່ານີ້ກ່ອນ ຜິດພາດປະການໃດກໍຝາກພໍ່ແມ່ເຂົ້າຕິຊົມ ເຂົ້າມາເຕືອນກັນໄດ້. ອັນໃດທີ່ບ່າວສິດເຮັດໄດ້ກໍຊິເກັບໄປປັບປຸງ. ເອົາ ມື້ນີ້ຈັ່ງໃດກໍພົບກັນໃໝ່ໃນມື້ອື່ນເຊົ້າ. ຝາກຕິດຕາມ EP ຕໍ່ໄປ ວ່າພວກເຮົາຊິໄດ້ຫຍັງມາໃຫ້ພໍ່ແມ່ເບິ່ງ. ເອົາ EP ນີ້ບ່າວສິດຂໍລາໄປກ່ອນ. ສະບາຍດີ.